ເຮົາມາບຸກເບີກ. ເຈີກັນເນາະທຸກຄົນ ອີກ 6 ເດືອນຂ້າງໜ້າ ຂ້ອຍຊິເຮັດໃຫ້ສະຖານທີ່ຕົວນີ້ກາຍເປັນສະຫວັນບົນດິນ ສະຫວັນບົນດິນໃຫ້ໄດ້ເດີທຸກຄົນເດີ. ລໍຕິດຕາມເນາະ ຈະມີຜົນລະໄມ້ປ່າ ໝາກເຜັດ ໝາກໄມ້ ໝາກຕອກ ໜອງປາ ແລ້ວກໍນີ້ ຢູ່ທາງຫຼັງນີ້ໜອງປາເດີ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເຮົາກໍຊິຖາງໜ້ອຍໜຶ່ງ ເຮົາຈຶ່ງກັບເນາະ. ນີ້ເລີຍ ບ້ານສວນເນາະ ບ້ານສວນຂະໜາດ 4 ຄູນ 6 ເດີ ບໍ່ທຳມະດາເລີຍ. ເຮົາຊິເອົາກະເບື້ອງ ຊິເອົາຫຍັງມາໃສ່ ຄິດໄວ້ແລ້ວ ເນື່ອງຈາກວ່າເຮົາຊິຢູ່ພີ້ນານເນາະ ຄືບ້ານເລີຍ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາເຂົ້າມາປ່າກັນພີ່ນ້ອງເອີຍ ຫຼັງຈາກທີ່ເຮົາບໍ່ໄດ້ເຂົ້າມາປ່າກໍນານພໍສົມຄວນ. ມື້ນີ້ເຮົາມາກັບອາມ່າເດີ ແລ້ວກໍນີ້ເຈົ້າຕົວນີ້ເຫັນບໍ່? ນີ້ ລອດ ເບິ່ງພີ້ ເບິ່ງພີ້. ນີ້ ຕອນນີ້ອາມ່າກຳລັງຊິເອົາຫົວປີ ກຳລັງຊິເອົາໝາກປີໃຫ້ເຈົ້າບຸນລອດໄດ້ກິນ. ນີ້ ໄປເອົາ ໄປ ລົງໄປ. ນີ້ ນີ້ ໄປ ໄປເອົາ ໄປ ໄປ. ນີ້ ຄືມື້ນີ້ເຮົາຊິພາອາມ່າມາຖາງ ຊິພາອາມ່າມາຖາງສວນເນາະ ມາຖາງສວນ. ເຮົາຊິມາສ້າງບ້ານສວນ ສ້າງສະຫວັນບົນດິນ ຄືສ້າງບ້ານສວນໃນຝັນເລີຍເນາະ. ເລີ່ມຕົ້ນແລ້ວ ຕອນນີ້ເຮົາຊິມາຖາງ ຄືຖ້າຜູ້ໃດຈຳໄດ້ເນາະ ບ່ອນທີ່ເຮົາມາຊື້ດິນຊຸດແລ້ວນີ້ເນາະ ຊຸດແລ້ວນີ້ເຮົາຊິມາເຮັດບ່ອນນີ້. ຕອນນີ້ເຮົາຊິພາອາມ່າຖາງ ໄປຖາງເນາະ ຖາງບ່ອນທີ່ເຮົາຊິເຮັດບ້ານ. ແລ້ວໃນລະຫວ່າງທາງເຮົາກໍເອົານີ້ ຕັດຫົວປີນີ້ໃຫ້ເຈົ້າບຸນລອດ. ເອົາ ກິນໄວ້ ກິນໄວ້. ໂອ້ ໂອ້ ມັນຄືຫຍັງອະ? ລອງເບິ່ງ ລອງເບິ່ງ ລອງເບິ່ງ. ເອົາ ມາ ມາ ເອົາ ກິນ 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 ກິນ. ເອົາ ບໍ່ຍອມກິນ. ເອົາ ບໍ່ກິນກໍຢ່າ. ໂອເຄ ຂຶ້ນມາ ຂຶ້ນມາພີ້ ແຫ່ມາ ເອົາໄວ້ ເອົາມາ ໃຫ້ລູກທຳມາ. ຂຶ້ນມາ ຂຶ້ນມາ. ນີ້ ອັນນີ້ກໍຈະເປັນເສັ້ນທາງ ຕອນນີ້ເຮົາບໍ່ທັນໄດ້ບຸກເບີກເທື່ອ. ດຽວ ຄືອີກປະມານ 10 ມື້ ຫຼືວ່າ 20 ມື້ ເຮົາກໍຊິໄດ້ມາ ຊິໄດ້ມ້າງຮົ້ວພວກນີ້ ເພາະວ່າມີຊາວບ້ານເຂົາມາລ້ຽງງົວຢູ່ພີ້ນະ. ເຮົາຊິໄດ້ມ້າງຮົ້ວນີ້ ແລ້ວກໍຊິໄດ້ເຮັດທາງເຂົ້າມາ ຕາງກະເບື້ອງ ຕາງແມ່ນຫຍັງ ສັງກະສີແມ່ນຫຍັງຂຶ້ນມາ. ລອດ ຂຶ້ນມາພີ້ ຂຶ້ນມາພີ້. ເຮີ້ຍ ຂຶ້ນມາ ຂຶ້ນມາ. ນີ້ ອັນນີ້ກໍຈະເປັນເສັ້ນທາງ ເສັ້ນທາງນີ້ເລາະໄປຕາມສາຍນ້ຳເລີຍ. ຂີ່ລົດວິບາກມາ ໂອ້ ສຸດຍອດແຫຼະ. ເອົາ ເດີນໄປເລື້ອຍໆ. ນີ້ຄືເສັ້ນທາງທີ່ໄປດິນຂອງເຮົາ ຫຼືວ່າສວນທີ່ເຮົາຊິໄປບຸກເບີກນະຕອນນີ້. ກະບໍ່ໄກຈາກໝູ່ບ້ານ ຢ່າງທີ່ເຮົາບອກໄປແຕ່ຄລິບກ່ອນໆເນາະ, ຫ່າງຈາກໝູ່ບ້ານປະມານ 3 ກິໂລ. ນີ້ອາມ່າຫາອາຫານກິນດິບໄດ້ຄືກັນ. ນີ້ບໍ່ແນ່ໃຈວ່າເຂົາເອີ້ນຜັກຫຍັງ ຄືມັນຕ້ອງເງື້ອມາ. ນີ້ໆໆ ທຸກຄົນເຫັນບໍ່? ອັນນີ້ແຊບເດີ ໄປກັບລາບແມ່ນຫຍັງ ໂອ້ ສຸດຍອດ. ນີ້ ໃນລະຫວ່າງທາງອາມ່າກໍເກັບໄປ ເກັບໄປ. ນີ້ ຢ່າງທີ່ບອກໄປ ຢູ່ບ້ານນອກບ້ານນານີ້ ຄວາມໂຊກດີອັນໜຶ່ງກໍຄື ທຳມະຊາດຍັງອຸດົມສົມບູນ. ເວລາເກີດວິກິດແມ່ນຫຍັງແທ້ໆມາກະ ຖ້າວ່າບໍ່ມີແມ່ນຫຍັງກະ ເຂົາສາມາດເຂົ້າພູເຂົ້າຜາໄດ້. ນີ້ ອັນໃດກໍກິນໄດ້ໝົດ. ຢ່າໄປມົກກິນ. ບັນຍາກາດຄ່ອນຂ້າງດີ ເນື່ອງຈາກວ່າດິນທີ່ເຮົາຊື້ຢູ່ໃກ້ສາຍນ້ຳ ແລ້ວກໍ ໂອ້ ໂຊກດີ ໂຊກດີ ຄວາມໂຊກດີ. ອັນນີ້ໃຫ້ອາມ່າເພິ່ນເກັບຜັກກ່ອນ. ນີ້ ໂອ້ ຄ່ອນຂ້າງຫຼາຍຄືກັນ. ເອົາໄປກັບລາບເດີ ຫຼືວ່າໄປໝົກກິນ ຫຼືວ່າກິນດິບ ຈ້ຳແຈ່ວ ແມ່ນຫຍັງກໍໄດ້ໝົດ. ໂອ້ ງາມມາສິຍາ. ຄືເຮົາບໍ່ຮູ້ເນາະ ແຕ່ວ່າຈຳໄດ້ວ່າເຄີຍກິນຕອນກັບລາບຄືກັນ. ອາມ່າເຫັນ ອາມ່າເກັບແລ້ວຈຶ່ງຄິດອອກ. ນີ້ເຮົາຈະເດີນໄປຕາມສາຍນ້ຳ ເຫັນບໍ່? ອັນນີ້ຈະເປັນເສັ້ນທາງເດີ ເສັ້ນທາງ ເນື່ອງຈາກວ່າສາຍນ້ຳກໍມັນຄ່ອນຂ້າງພຽງຢູ່ແລ້ວ ບໍ່ມີຫີນໃຫຍ່ແມ່ນຫຍັງເນາະ ມາໄດ້ສະບາຍເລີຍ. ເອົາລົດອີແຕນເຂົ້າມາ ຊິຕາງກະເບື້ອງ ຕາງເສົາເຮືອນມາ ອີກປະມານ 10 ມື້ 20 ມື້. ຕອນນີ້ເຮົາຊິໄປຖາງຈຸດທີ່ເຮົາຊິຕັ້ງ ແລ້ວກໍໃຊ້ເວລາປະມານ 2 ມື້ ເຮົາຊິມາຖາງທາງເນາະ. ທີ່ຈິງມັນເປັນທາງເກົ່າຢູ່ແລ້ວນະ ນີ້ເຫັນບໍ່? ຊາວບ້ານເຂົາຍັງມາຂົນໝາກຫີນນີ້ໄປກໍ່ສ້າງ ໄປກໍ່ບ້ານຢູ່ເລີຍ. ທີ່ຈິງມັນເປັນເສັ້ນທາງເກົ່າຂອງຊາວບ້ານຢູ່ແລ້ວ ແຕ່ວ່າເນື່ອງຈາກຊາວບ້ານເຂົາບໍ່ໄດ້ເຮັດໄຮ່ເຮັດສວນ ຖິ້ມໄວ້ປະມານ 4-5 ປີເລີຍ ກໍເລີຍ ນີ້ເຫັນຕົ້ນໄມ້ພວກນີ້ລົ້ມທັບໝົດ ຕ້ອງໄດ້ເອົາພວກນີ້ອອກໝົດ. ນີ້ ບັນຍາກາດໂຄດດີເລີຍພຸ້ນ. ໂອ້ ສຸດໆ. ມີແຕ່ເຮົາຕັດພວກນີ້ອອກແລ້ວກໍໄປໄດ້ເລີຍ ສະບາຍ. ອ້າຍວ່າຍ່າງໄປເລື້ອຍໆ ຍ່າງຕາມອາມ່າໄປ. ນີ້ໃນລະຫວ່າງເຮົາເດີນທາງໄປ ອີ່ແມ່ກໍຈົກປູຈົກຜັກມັນຫຍັງໄປນຳ. ໂຈໂຈມີຫຍັງນຳ ມີຊິ ຈະມີພາສາອາຂ່າປົນເດີທຸກຄົນ ເນື່ອງຈາກວ່າອາມ່າເພິ່ນບໍ່ຮູ້ພາສາລາວ. ນີ້ເປັນເສັ້ນທາງເກົ່າເດີ ສະບາຍໆຢູ່ແລ້ວ. ຈັກສາມສີ່ຄົນແລ້ວ ໃຊ້ເວລາປະມານ 2 ມື້ກໍໜ້າຈະທະລຸຢູ່ເສັ້ນທາງ ສະບາຍໆ. ເດີນໄປເລື້ອຍໆ ແລ້ວຊິໄປຮອດດິນຂອງເຮົາເລີຍ. ຫຼາຍຄົນອາດເຄີຍເຫັນແລ້ວແຫຼະ ແຕ່ວ່າມື້ນີ້ເປັນມື້ທີ່ເລີ່ມຕົ້ນ ເລີ່ມຕົ້ນຈິງໆຈັງໆ ທີ່ຊິມາສ້າງບ້ານສວນ ເປັນບ່ອນຄືເຮົາບໍ່ຈຳເປັນຕ້ອງລໍໃຫ້ເຮົາເຖົ້າກ່ອນ ຫຼືວ່າລໍໃຫ້ເຮົາກະສຽນແມ່ນຫຍັງແຫຼະທຸກຄົນເອີຍ. ເລີ່ມຕົ້ນຕອນນີ້ດີສຸດແລ້ວ ອາຍຸ 20 ປາຍປີ ຊິຮອດ 30 ແລ້ວ ແລ້ວອີກປະມານ 40 ປີ ກໍຖ້າເຮົາສ້າງເນື້ອສ້າງຕົວໄວ້ແຕ່ດຽວນີ້ ມັນກະຊ່ວງຮອດ 40 50 ກໍເຮົາກໍໄດ້ພັກຜ່ອນແລ້ວຫັ້ນນະ. ບໍ່ຈຳເປັນຕ້ອງໂຫຍຫາມັນຫຍັງອີກແລ້ວ. ມີດິນ ມີດິນເຮັດຢູ່ເຮັດກິນ ມີດິນບ່ອນທີ່ເຜົາຝັງກະດູກ ບ່ອນທີ່ລ້ຽງໝູລ້ຽງໝາ ໃຫ້ອາມ່າເພິ່ນມາຢູ່ເຝົ້າ. ໂອ້ ສະບາຍແລ້ວ ບໍ່ຕ້ອງໂຫຍຫາມັນຫຍັງອີກແລ້ວທຸກຄົນ. ບາງທີຢ່າງທີ່ເຮົາຄ່ອຍບອກໄປຫຼາຍໆຄລິບເນາະ ຄຳວ່າປະສົບຄວາມສຳເລັດໃນມຸມມອງຂອງແຕ່ລະຄົນມັນຕ່າງກັນໄປ, ແຕ່ວ່າສຳລັບຂ້ອຍແລ້ວ ຄຳວ່າປະສົບຄວາມສຳເລັດກໍຄື ການທີ່ເຮົາໄດ້ຢູ່ນຳຄອບຄົວ ການທີ່ເຮົາມີເວລາໃຫ້ຄອບຄົວ ມີເວລາ ຢ່າງທີ່ບອກໄປ ມີເວລາຢູ່ກັບຄອບຄົວ ຫຼືວ່າມີຢູ່ມີກິນພໍ ແບບວ່າບໍ່ເປັນໜີ້ບໍ່ເປັນສິນຫຍັງນະ ແລ້ວກໍໄດ້ເຮັດໃນສິ່ງທີ່ເຮົາມັກ ໄດ້ໃຊ້ຊີວິດໃນແບບທີ່ເຮົາຕ້ອງການ. ສ່ຳນີ້ກໍເອີ້ນວ່າປະສົບຄວາມສຳເລັດແລ້ວສຳລັບຂ້ອຍເດີ. ນີ້ ຈຸດນີ້ເດີ ນີ້ ອັນນີ້ຄືຊາຍແດນຂອງເຮົາ ຂຶ້ນມານີ້. ຕອນນີ້ມີຊາວບ້ານເຂົາມາລ້ຽງງົວຢູ່. ອີກບໍ່ກີ່ມື້ເຮົາກໍຊິໄດ້ມ້າງຕົວນີ້ອອກ ທະລຸທາງເຂົ້າໄປ. ອາມ່າເພິ່ນຍັງບໍ່ເຄີຍມາເຫັນເທື່ອ ມື້ແລກເລີຍທີ່ມາ. ນີ້ມັນເປັນເສັ້ນທາງເກົ່າຢູ່ແລ້ວ ເມື່ອກ່ອນກໍຕາງເຂົ້າຕາງນ້ຳຜ່ານເສັ້ນທາງນີ້ນະ. ຖິ້ມໄວ້ຫຼາຍປີກໍເລີຍວ່າມັນຕຶບໜາຂຶ້ນມາ. ນີ້ ເຫັນບໍ່ ງົວຊາວບ້ານ ຢ້ານງົວ. ງົວຊາວບ້ານເດີ. ດຽວແຖວນີ້ອະນາຄົດກໍຊິກາຍເປັນພວກຕົ້ນໄມ້. ໂອ້ຍ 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 ມັນຢ້ານ ລິງມັນຢ້ານງົວ. ໄປ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ມັນຢ້ານ. ໂອ້ ອະນາຄົດກໍໜ້າຈະກາຍເປັນພວກຕົ້ນໄມ້ຕົ້ນຕອກ ມີຫຍັງ ໝາກໄມ້ປ່າ ໝາກຜົນລະໄມ້ ມີຫຍັງເນາະ ເຮົາຊິປູກເປັນສວນໝົດແລ້ວນີ້ ແຖວນີ້ເນາະ ແມ່ນໝົດອັນນີ້. ພຸ້ນໄໝ ຕັ້ງແຕ່ພຸ້ນເລີຍ ແມ່ນໝົດ ໝົດ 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 ພຸ້ນ ແມ່ນໝົດເນາະ ໝົດ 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 ໝົດ. ທາງພີ້ກໍມີສາຍນ້ຳກັ້ນ. ອັນນີ້ອີກຟາກໜຶ່ງແລ້ວ ຟາກພຸ້ນ ຟາກທີ່ມີຕົ້ນໄມ້ໃຫຍ່ໆອີກເນາະ ພຸ້ນ. ນີ້ເຫັນເສົາຂອງຊາວບ້ານເກົ່າ ເຈົ້າຂອງເກົ່າເນາະ ບໍ່ແນ່ໃຈວ່າເຂົາເຮັດແມ່ນຫຍັງ. ຕອນນີ້ເລືອກຈຸດທີ່ຊິຕັ້ງບ້ານໃສ່ເນາະ ບໍ່ແນ່ນອນນະ ບໍ່ແນ່ໃຈຫັ້ນນະ ຂ້ອຍວ່າຂ້ອຍຊິມັກບ່ອນໃດຫັ້ນນະ ເບິ່ງສະພາບດີໆກ່ອນ ຈຶ່ງຕັດສິນໃຈອີກທີ. ມື້ຄືນນີ້ເຮົາກໍວາດໃສ່ແຜ່ນກະດາດແຜ່ນ JAC ແລ້ວ ແຕ່ວ່າຊິມາເບິ່ງຄືນອີກ ໃຫ້ກໍງາມອະ. ນີ້ ອັນນີ້ຄືຕູບກະທ່ອມເກົ່າຂອງຊາວບ້ານ ເຈົ້າຂອງເກົ່າຫັ້ນນະ ເຫັນບໍ່? ຫາຊິມາຖາງ ດຽວຊິເລືອກຈຸດດີໆກ່ອນ. ນີ້ ອອນຊອນ ດິນຕອນແລກໃນຊີວິດທີ່ສ້າງຊື້ຂຶ້ນມາຈາກເຫື່ອແຮງ ນ້ຳພັກນ້ຳແຮງຂອງຕົວເອງ ນີ້ເລີຍ. ເມື່ອກ່ອນກໍເຄີຍເສຍນ້ຳຕາຍ້ອນຂາຍດິນຂາຍນາ ສົ່ງຂ້ອຍຮຽນນີ້ເລີຍ ເມື່ອກ່ອນເນາະ ອາມ່າເພິ່ນ. ອັນນີ້ກໍດິນຕອນແລກເດີ ສະບາຍໃຈໄປໜ້ອຍໜຶ່ງ. ຄືຕອນນີ້ເນາະ ເຮົາກໍເລືອກສະຖານທີ່ຂອງເຮົາໄດ້ແລ້ວ ນີ້ ຈຸດນີ້ແຫຼະ ຈຸດນີ້ເນາະ ອາມ່າກຳລັງຖາງຢູ່ ແລ້ວກະມັນຢູ່ໃກ້ສາຍນ້ຳເລີຍ. ມາທາງພີ້ ດຽວຊິໃຫ້ເບິ່ງເນາະ ມາພີ້ ນີ້ ມາຢູ່ພີ້ກໍຈະເປັນນ້ຳເລີຍ ເຫັນບໍ່? ເປັນນ້ຳເລີຍ ນີ້ ນ້ຳຢູ່ນີ້ເນາະ ແລ້ວກໍເຮົາກໍຈະຕັ້ງບ້ານຢູ່ນີ້ເລີຍ ບ້ານສວນເນາະ ບ້ານສວນຂະໜາດ 4 ຄູນ 6 ເດີ ບໍ່ທຳມະດາເດ້. ເຮົາຊິເອົາກະເບື້ອງ ຊິເອົາຫຍັງມາໃສ່ ຄິດໄວ້ແລ້ວ ເນື່ອງຈາກວ່າເຮົາຊິຢູ່ພີ້ນານເນາະ ຄືບ້ານເລີຍ ແທນທີ່ຖ້າສະເລ່ຍແລ້ວ ໂອກາດທີ່ຊິຢູ່ບ້ານ ຢູ່ໃນໝູ່ບ້ານພຸ້ນກັບຢູ່ພີ້ນັ້ນ ໜ້າຈະຢູ່ພີ້ຫຼາຍກວ່າ ກໍເລີຍວ່າເຮົາກໍຈະເຮັດດີໆໜ້ອຍໜຶ່ງເລີຍເນາະທຸກຄົນເນາະ. ເຮົາກໍໂຈະຕົວບ້ານທີ່ເຮົາສ້າງໃນໝູ່ບ້ານກ່ອນ ເຮົາມາເຮັດຢູ່ນີ້ກ່ອນ ເຮົາມາບຸກເບີກ ເຈີກັນເນາະທຸກຄົນ ອີກ 6 ເດືອນຂ້າງໜ້າ ຂ້ອຍຊິເຮັດໃຫ້ສະຖານທີ່ຕົວນີ້ກາຍເປັນສະຫວັນບົນດິນ ສະຫວັນບົນດິນໃຫ້ໄດ້ເດີທຸກຄົນເດີ. ລໍຕິດຕາມເນາະ ຈະມີຜົນລະໄມ້ປ່າ ໝາກເຜັດ ໝາກໄມ້ ໝາກຕອກ ໜອງປາ ແລ້ວກໍນີ້ ຢູ່ທາງຫຼັງນີ້ໜອງປາເດີ. ອັນນີ້ຈະເປັນທີ່ນາເກົ່າເຂົາ ແລ້ວກໍມີນ້ຳຢູ່ແລ້ວນະ ແລ້ວກໍເຮົາຊິເຮັດໜອງປາ ຈົກໜອງປາໃສ່ນີ້ ນີ້ ຟານໄປກ່ອນ ຢູ່ໃນຫົວໝົດ ແຕ່ວ່າບໍ່ແນ່ວ່າຊິເກີດຂຶ້ນມື້ໃດ ແຕ່ວ່າຢ່າງໜ້ອຍເນາະ 6 ເດືອນຂ້າງໜ້ານີ້ ມັນຈະຖາງໝົດແລ້ວພວກນີ້ ແລ້ວກໍຈະປູກພວກທີ່ຕົ້ນໄມ້ກິນໝາກ ຫຼືວ່າສິ່ງທີ່ພືດທີ່ກິນໄດ້ພາຍໃນ 5-6 ເດືອນຫັ້ນນະ ເຮົາຊິປູກໝົດພີ່ນ້ອງ. ນີ້ຄືຄວາມຝັນຂອງຂ້ອຍ ດຽວເຈີກັນເນາະ 6 ເດືອນ ວ່າມັນຊິເປັນໄປຕາມແຜນທີ່ຂ້ອຍເວົ້າບໍ່. ຈື່ຄຳເວົ້າຂ້ອຍເວົ້າເດີ 6 ເດືອນເດີ ເຈີກັນ. ອັນນີ້ຊິກາຍເປັນແບບວ່າມີ ພີ່ໆກໍຈະມີບ້ານຂຶ້ນມາ. ອັນນີ້ໜອງປານີ້ບໍ່ແນ່ໃຈ ເພາະວ່າຢ່າງທີ່ຂ້ອຍບອກໄປເນາະ ມັນຢູ່ບ້ານຂ້ອຍບໍ່ມີພວກອັນລົດແມັກໂຄແມ່ນຫຍັງ ລົດຟອດເນາະ ມັນບໍ່ມີ ລົດດູດແມ່ນຫຍັງ ມັນບໍ່ມີ ຄ່ອນຂ້າງຫາຍາກ. ເພາະສະນັ້ນໜອງປາອາດຈະບໍ່ເກີດຂຶ້ນງ່າຍໆ ຖ້າຈະເກີດກໍມີແຕ່ວ່າໃຊ້ແຮງງານຂອງຂ້ອຍກັບນ້ອງຊາຍນີ້ແຫຼະ ກັບພວກຕາກ້ອງນີ້ເນາະ ມາຊ່ວຍກັນຂຸດໆໆ. ນີ້ ອາໂລໂລໂລ ພີ່ນ້ອງ ຝານໄວ້ກ່ອນ ນ້ຳມັນສະດວກນະ. ຕອນແລກເຮົາບອກແມ່ວ່າເຮົາຊິໄປສ້າງບ່ອນເກົ່າຂອງເຂົາເນາະ ກໍຄືກະທ່ອມເກົ່າຂອງເຈົ້າຂອງເກົ່າຫັ້ນ ແຕ່ແມ່ບອກວ່າມັນຄ່ອນຂ້າງໄກຈາກນ້ຳ ແລ້ວກະມັນ ຄັນວ່າຊິຕັ້ງບ້ານເນາະ ໃຫ້ເລືອກເອົາພື້ນທີ່ລະຫວ່າງກາງຂອງດິນສອງຕອນເນາະ ຄືເຮົາມີຕອນໜຶ່ງຢູ່ຟາກນັ້ນເດ້ ຟາກນ້ຳ ຟາກອັນຂອງນ້ຳເນາະ ແລ້ວກໍຢູ່ພີ້ເດ້ ກໍເລີຍວ່ານີ້ຈະເປັນຈຸດສູນກາງເນາະ. ແມ່ກໍເລີຍວ່າບອກເລືອກຈຸດນີ້ເນາະ ມັນຈະເໝາະ ແລ້ວກໍມັນໃກ້ສາຍນ້ຳ ເວລາຕັກນ້ຳອີ່ຫຍັງມັນຄ່ອນຂ້າງສະບາຍເນາະ. ນີ້ ເອົາຕາມອາມ່າ ດຽວເຈີກັນເນາະ 6 ເດືອນຂ້າງໜ້າຊິກາຍເປັນບ້ານ. ອັນນີ້ໜ້າຈະ 20 ມື້ ອີກ 20 ມື້ເຮົາກໍຊິໄດ້ມາບຸກເບີກແລ້ວແຫຼະທຸກຄົນ ແຕ່ວ່າ 6 ເດືອນ ອັນນີ້ຈະກາຍເປັນສີຂຽວໝົດເນາະ ສີຂຽວທີ່ພືດພັນ ຜັກແມ່ນຫຍັງເນາະ ໝາກໄມ້ແມ່ນຫຍັງ ສິ່ງທີ່ກິນໄດ້ນະ. ໂອເຄ ອັນນີ້ໂມ້ໄວ້ກ່ອນ ແຕ່ວ່າໂມ້ກໍແຮ່ງກາຍເປັນຈິງຫັ້ນນະທຸກຄົນເນາະ ໂມ້ໄວ້ເນາະ ເພື່ອວ່າຈະໄດ້ທົ່ມເທເນາະ ໂມ້ໃຫ້ FC ຟັງໄວ້ກ່ອນເນາະ. ນີ້ ເບິ່ງອາມ່າເພິ່ນເຜົາແບບນັ້ນເນາະ ອາມ່າບອກວ່າມີດມັນບໍ່ເຂົ້າ ມັນບໍ່ເຂົ້າ ເຮົາກໍເລີຍວ່າເອົາໄຟຈູດເລີຍ. ສ່ວນຫຼາຍຈະເປັນພວກຫຍ້າຄາຢູ່ແລ້ວນະ. ຫຼັງຈາກທີ່ເຮົາຈູດແລ້ວ ອັນໃດທີ່ບໍ່ໄໝ້ ເຮົາກໍຈະຖາງໆອອກ ແລ້ວກໍ ຖິ້ມໄວ້ປະມານ 4-5 ວັນ ແລ້ວກໍເຮົາກໍຊິມາຈູດອີກເທື່ອໜຶ່ງທຸກຄົນ. ໂອ້ ຕອນນີ້ອາມ່າໄປຢູ່ແຈພຸ້ນ. ຖາງໄປປະມານ 2 ຊົ່ວໂມງເນາະ ທັງຖາງທັງຈູດເດ້. ນີ້ເຮົາກໍໄດ້ແລ້ວເນາະ ຍັງບໍ່ແລ້ວເທື່ອ. ເຮົາຊິຖາງໂຕນີ້ອອກໜ້ອຍໜຶ່ງ ໂຕນີ້ ແລ້ວກະໂຕທີ່ຍັງໄໝ້ບໍ່ໝົດເນາະ. ຄືເຮັດກວ້າງໆໄວ້ເພື່ອວ່າດຽວອີກປະມານເດືອນສອງ ເຮົາກໍຊິໄດ້ມາຖາງອັນນີ້ໝົດເດ້ທຸກຄົນ. ຖາງແລ້ວກໍເວລາຊິເຜົານະ ຢ້ານຊິໄໝ້ບ້ານເຮົາ ກໍເລີຍວ່າຕ້ອງເຮັດກວ້າງໆໄວ້ໜ້ອຍໜຶ່ງ. ນີ້ ເປັນຈາມພຸ້ນເນາະ. ທີ່ຈິງອັນນັ້ນກໍບ້ານຂອງເຮົາຊິສ້າງນີ້ປະມານ 4 ຄູນ 6 ເດີທຸກຄົນເດີ. ແຕ່ເຮົາກໍຊິໄດ້ເຮັດກວ້າງໆໄວ້ພື້ນທີ່ ເພື່ອປ້ອງກັນມັນຊິເຜົາບ້ານເຮົານະ ຕອນເວລາເຜົາເນາະ. ນີ້ທຸກຄົນໄດ້ແລ້ວ ຕອນນີ້ອາມ່າເພິ່ນໄປຈົກປູ ຊິມາ ເຮົາຊິເຮັດອາຫານກິນ ກິນເຂົ້າງ່າຍເນາະ ກິນເຂົ້າທ່ຽງຫັ້ນນະ. ກໍເລີຍວ່າເພິ່ນເຂົ້າລົງໄປນຳຫ້ວຍນີ້ແຫຼະ. ຄືຢູ່ບ້ານນີ້ຄ່ອນຂ້າງອຸດົມສົມບູນເນາະ ປ່າທຳມະຊາດຄ່ອນຂ້າງອຸດົມສົມບູນນະ. ເລື່ອງຫາຢູ່ຫາກິນ ລ້ຽງປາກລ້ຽງທ້ອງກໍບໍ່ຄ່ອຍໄດ້ອົດໄດ້ຍາກປານໃດເນາະ. ມີແຕ່ວ່າອະນາຄົດອີກ 10 ປີຂ້າງໜ້າ ຫຼືວ່າ 20 ປີຂ້າງໜ້າ ມັນກະຊິປ່ຽນໄປຕາມຍຸກຕາມສະໄໝຂອງມັນນະ. ຄົນເພີ່ມຂຶ້ນຫຼາຍ ທຳມະຊາດຄວາມອຸດົມສົມບູນມັນກໍຄ່ອຍໆຫຼຸດລົງ ຖ້າວ່າເຮົາບໍ່ຮູ້ຈັກຮັກສາມັນນະ. ນີ້ ໂອເຄ ເຮົາຊິໄປກໍ່ໄຟຖ້າອີ່ແມ່ ເພິ່ນໄປຈົກປູມາ. ນີ້ ຕອນນີ້ເຮົາກໍ່ໄຟຖ້າອາມ່າ ແລ້ວກໍອາມ່າກໍກັບມາເຖິງແລ້ວນີ້ ເຫັນບໍ່? ເຮົາຊິໝົກຜັກທີ່ເຮົາເກັບມາຕາມທາງມື້ກີ້ນີ້ ແລ້ວກໍນີ້ອາມ່າໄປເອົາປູມາສອງສາມໂຕ. ນີ້ ອັນນີ້ບໍ່ແນ່ໃຈວ່າມັນເປັນຜັກແມ່ນຫຍັງເນາະໂຕນີ້ ແຕ່ວ່າມັນກິນດິບໄດ້ເລີຍໂຕນີ້. ນີ້ ເຮົາຊິໝົກກິນ. ເອົາປູນີ້ໝົກໃສ່ຜັກນີ້ ແລ້ວກໍເຮົາມີຊີ້ນໝູມານຳ. ນີ້ໃຫ້ອາມ່າໝົກ. ນີ້ເພິ່ນກໍຊິເອົາໃບຕອງໂຕນີ້ແຫຼະໝົກແບບນີ້. ນີ້ກິນຢູ່ປ່າກິນແມ່ນຫຍັງກໍແຊບພີ່ນ້ອງເອີຍ ເກັບຜັກເກັບໝີ່ຕາມທຳມະຊາດກິນ. ນີ້ ທີ່ບອກໄປເນາະ ອັນນີ້ ຕັ້ງແຕ່ນີ້ມາ ເຮົາຊິເຮັດບ້ານ ຊິເຮັດບ້ານສວນ. ຢ່າເດີ ຢ່າເດີ ອີ່ລິງ ຢ່າເດີ. ມັນຊິໄປດຶງຫໍ່ເຂົ້າຂອງເຮົາ. ມາ ພີ້ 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 ພີ້. ນີ້ອາຫານໝົກຜັກໝົກປູຂອງອາມ່າເພິ່ນກໍສຸກແລ້ວເດີທຸກຄົນເດີ. ໄດ້ເວລາກິນເຂົ້າທ່ຽງກັນແລ້ວ. ທຸກຢ່າງມາຈາກປ່າໝົດ. ນີ້ຜັກ ຜັກທີ່ເມື່ອກີ້ເຮົາເວົ້າຫັ້ນເນາະ. ນີ້ ແລ້ວກະມີ ນີ້ແດງໆໄວ້ ຊີ້ນໝູ. ໂອ້ ໄດ້ເວລາ ບັນຍາກາດກິນຢູ່ໃກ້ໆ ອັນບ່ອນຮົ່ມໆນີ້. ຕອນນີ້ປະມານ 3 ໂມງແລງແລ້ວທຸກຄົນເອີຍ. ໂອ້ ນີ້ໆໆ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເຮົາກໍຊິຖາງໜ້ອຍໜຶ່ງ ເຮົາຈຶ່ງກັບເນາະ. ໂອເຄ ໂອເຄ ເຮົາຊິກິນເຂົ້າກັນ. ນີ້ຄືບັນຍາກາດການມາໄຮ່ມາສວນສອງແມ່ລູກເນາະ. ຄືເຫັນຫຼາຍຄົນສົງໄສເນາະວ່າເຮົາກິນເຂົ້າສານບໍ່? ທີ່ຈິງມັນບໍ່ແມ່ນເຂົ້າສານ ມັນຈະເປັນ ເຂົ້າເຈົ້າຊະນິດໜຶ່ງເດີທຸກຄົນເດີ ເຫັນບໍ່? ເຮົາເອີ້ນວ່າເຂົ້າແສ້ນະ ມັນຈະອອກໜຽວໆ ແລ້ວກໍແຂງໜ້ອຍໜຶ່ງ. ຄືເມື່ອກ່ອນນີ້ເຂົາກິນພວກແບບວ່າແຂງໆ ໜ້ອຍໜຶ່ງ ຍ້ອນຫຍັງ? ຖ້າວ່າກິນແບບວ່າເຂົ້າອ່ອນໆ ນີ້ ເວລາເຮົາໄປທາງໄຮ່ທາງສວນ ເວລາໄປເຮັດວຽກໜັກໆ ນີ້ ມັນຊິບໍ່ມີແຮງເນາະ. ຄົນອາຂ່າຖືແບບນີ້ ກໍເລີຍວ່າເຂົາຈະປູກແນວພັນພວກນີ້ແຫຼະເມື່ອກ່ອນ. ເຂົ້າເຈົ້າ ເຂົ້າເຈົ້າ ເຂົ້າແສ້ ເອີ້ນເຂົ້າແສ້ເດີ. ມັນຈະມີລົດແບບວ່າໜຽວໆ ແຂງໆ ແລ້ວກໍລົງໄປກະເພາະ ມັນຈະທົນທານ ນານຫິວຫັ້ນນະ. ເພາະວ່າກວ່າມັນຊິຍ່ອຍຊິສະຫຼາຍໝົດ ມັນກໍຄ່ອນຂ້າງໃຊ້ເວລາ. ໂອເຄ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເຮົາກໍຊິຖາງຕົວນີ້ໃຫ້ມັນແລ້ວຊະ ຖາງຕົວນີ້ໃຫ້ແລ້ວຈຶ່ງກັບບ້ານ. ຕອນນີ້ກໍປະມານ 4 ໂມງແລງແລ້ວ. ຢ່າງທີ່ບອກໄປທຸກຄົນ ໃຫ້ຝັນ ຄວາມຝັນບໍ່ເປັນຫຍັງເນາະ ຝັນໄວ້ ຊິເຮັດແມ່ນຫຍັງກໍມີແຜນ ມີເປົ້າໝາຍເນາະ ເຮັດໄວ້ເນາະ. ຢ່າງໜ້ອຍກໍເຖິງວ່າເຮົາບໍ່ໄດ້ຕາມສິ່ງທີ່ເຮົາຄາດຫວັງໄວ້ ມັນກໍຊິໄດ້ເຄິ່ງໜຶ່ງກໍດີແລ້ວທຸກຄົນ. ຢ່າງທີ່ອັນນີ້ຄືຂ້ອຍວາງໄວ້ເນາະ ປະມານ 6 ເດືອນນີ້ຂ້ອຍກໍຊິຖາງໝົດນີ້ ແລ້ວກໍອີ່ພີ້ກໍຊິສ້າງບ້ານອີ່ພີ້ ແລ້ວກໍຊິປູກຜົນລະໄມ້ປ່າ ຜົນລະໄມ້ແມ່ນຫຍັງ ຜັກແມ່ນຫຍັງ ໝາກເຜັດ ໝາກແມ່ນຫຍັງ ອຶແມ່ນຫຍັງແລ້ວແຕ່ ແລ້ວກໍຊິເຮັດໜອງປາຢູ່ນີ້ ກໍຟາກນີ້ກໍຈະລ້ຽງໝູ ລ້ຽງເປັດ ລ້ຽງໄກ່ແມ່ນຫຍັງເນາະ ຟາກອັນຂອງນ້ຳນີ້ ແຕ່ວ່າບໍ່ຮູ້ວ່າມັນຊິເກີດຫຼືບໍ່ ຢ່າງໜ້ອຍກໍມັນບໍ່ໄດ້ຕາມສິ່ງທີ່ເຮົາຄາດຫວັງໄວ້ ມັນກໍໃຫ້ໄດ້ເຄິ່ງໜຶ່ງຂອງທີ່ເຮົາຕັ້ງເປົ້າໝາຍໄວ້ກໍພໍເນາະ ບໍ່ເປັນຫຍັງ. ຝັນບໍ່ໄດ້ເສຍເງິນ ຝັນໄວ້ກ່ອນ. ພຸ້ນ ເຫັນບໍ່ ເຈົ້າບຸນຫຼອດ. ໂອເຄເນາະ ນີ້ກໍຈະເປັນຄລິບບ້ານໆ ເຮົາມາບຸກເບີກສວນໃນຝັນຂອງເຮົາເນາະ ຈະກາຍເປັນສະຫວັນບົນດິນສຳລັບຂ້ອຍເດີ ອະນາຄົດເດີ. ອີກ 6 ເດືອນເຈີກັນທຸກຄົນເນາະ ໜ້າຈະແລ້ວຢູ່ຫຼາຍໆຢ່າງເນາະ. ໂອເຄ.